ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງບ້ານດົງໝາກແງວອີກແລ້ວ. ໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກແລ້ວມື້ນີ້ເນາະ ວ່າສາວນາງໄປທາງໃດ. ສາວນາງຊິເມືອບ້ານບ່າວຕຽງ ພໍ່ແມ່ພີ່ນ້ອງ ເມືອຢ້ຽມທາງແມ່ເພິ່ນ ເມືອຢ້ຽມແມ່ຂອງບ່າວຕຽງ ພໍ່ແມ່ພີ່ນ້ອງ. ສາວນາງກໍແຊັດຫານ້ອງເພິ່ນມື້ຄືນນີ້ແຫຼະ ວ່າມາແລ້ວບໍ່ແຕ່ໂຮງໝໍ ນ້ອງເພິ່ນກໍບອກວ່າມາແລ້ວ ມາຢູ່ເຮືອນ ເປັນຈັ່ງໃດກໍອອດໆແອດໆ ເພິ່ນວ່າ. ກະສາວນາງກະຊິເມືອຢ້ຽມຢາມຖາມຂ່າວເບິ່ງແມ່ເພິ່ນ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດ ເພາະວ່າຄັນຢູ່ໂຮງໝໍ ສາວນາງກະຄືຊິບໍ່ໄດ້ໄປຢ້ຽມດອກ ພໍ່ແມ່ພີ່ນ້ອງ ມັນກະຍາກນຳເງິນນຳຄຳນີ້ແຫຼະເນາະ ຈັກຊິເຮັດແນວໃດ. ອັນນີ້ຄະແນເມືອຢູ່ບ້ານ ສາວນາງກະຊິຂີ່ລົດຈັກເມືອ ເມືອຢ້ຽມເບິ່ງເພິ່ນ ຢ້ຽມເມືອຄອຍ ກະບໍ່ມີແນວໄປຝາກໄປຕ້ອນດອກ ພໍ່ແມ່ພີ່ນ້ອງ ກະຢ່າມັນ ເພາະວ່າສາວນາງກະເຮັດດ້ວຍຈິດໃຈເນາະ ກະຮັກແພງ ຄືພໍ່ຄືແມ່ສາວນາງ ພໍ່ແມ່ພີ່ນ້ອງ ກະຄືບ່າວຕຽງ ກະຄືເປັນເອື້ອຍນ້ອງກັນນີ້ແຫຼະ ສາວນາງກະນັບຖືເພິ່ນວ່າສ່ຳນ້ອງຜູ້ໜຶ່ງເນາະ. ສາວນາງກະເລີຍຢາກເມືອຢ້ຽມເມືອຢາມເບິ່ງແມ່ເພິ່ນ ພໍ່ແມ່ພີ່ນ້ອງ ແນວໃດກະໃຫ້ກຳລັງໃຈສາວນາງແດ່ເດີ ແລ້ວກະໃຫ້ກຳລັງໃຈທາງບ່າວຕຽງແດ່ເດີ ພໍ່ແມ່ພີ່ນ້ອງ ທາງແມ່ເພິ່ນ ກະເປັນຈັ່ງໃດກະໄປຖາມໄປໄຖ່ເບິ່ງ ຢູ່ບ້ານຢູ່ເຮືອນເພິ່ນພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງກະບໍ່ຮູ້ລາຍລະອຽດເນາະ ເພາະວ່ານ້ອງເພິ່ນກະຄາວຽກຄາງານເພິ່ນ ສາວນາງກະບໍ່ຢາກລົບກວນນ້ອງເພິ່ນປານໃດ ສາວນາງກະອັດສຽງໄປຖາມສອງຄຳ ເພາະວ່າສາວນາງກະບໍ່ຢາກລົບກວນນ້ອງເພິ່ນ ແລ້ວກະຮູ້ວ່າແມ່ເພິ່ນຢູ່ບ້ານ ແລ້ວກະສາວນາງກະຊິໄປຢ້ຽມຢູ່ບ້ານພຸ້ນແຫຼະ ພໍ່ແມ່ພີ່ນ້ອງ ກັບຢູ່ໂຮງໝໍກະຄືຊິບໍ່ໄດ້ໄປເນາະ. ຊັ້ນແລ້ວກະໄປຊົມ ໄປເບິ່ງ ໄປຕິດຕາມ ໄປຖາມ ໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ສາວນາງກະຊິເດີນທາງ ຂີ່ລົດຈັກຄູ່ໃຈຂອງສາວນາງ ຂີ່ລົດຈັກໄປຜູ້ດຽວ ພໍ່ແມ່ພີ່ນ້ອງ. ນ້ອງໝວຍເພິ່ນບໍ່ໄດ້ໄປ ເພາະວ່າເພິ່ນຢູ່ຖ້າເອົາບັດເພິ່ນ ບັດເພິ່ນຊິອອກມື້ນີ້ເນາະ. ສາວນາງກະຊິໄປຜູ້ດຽວແຫຼະ ພໍ່ແມ່ພີ່ນ້ອງ. ຊັ້ນກະໄດ້ ເວົ້າຫຼາຍຢາຍຫ່າງ ສາວນາງກະໄດ້ ຄັນໄດ້ເວົ້າແລ້ວກະເວົ້າຫຼາຍ ພໍ່ແມ່ພີ່ນ້ອງ. ມາຮອດທາງແວ່ໝູ່ບ້ານຂອງບ່າວຕຽງແລ້ວ ພໍ່ແມ່ພີ່ນ້ອງ. ທາງເຂົ້າໄປ ສາວນາງຄືຊິຈັບກ້ອງບໍ່ໄດ້ ນາງຊິໄດ້ປິດກ້ອງໄວ້ ພໍ່ແມ່ພີ່ນ້ອງ ເພາະວ່າມັນຍາກເນາະ ຈັບກ້ອງມັນຍາກ. ມາຮອດເຮືອນເພິ່ນຮຽບຮ້ອຍ ພໍ່ແມ່ພີ່ນ້ອງ ນາງກະໄດ້ມາຮອດເຮືອນຮອດຊານຂອງບ່າວຕຽງ ໃສ່ຢູ່ໃນ ເປັນຄົນເຮືອນເນາະ. ມີຄົນຢູ່ບໍ່? ໃຊ່ຢູ່ຫຼັງບ້ານບໍ່? ຄືບໍ່ເຫັນໃຜ. ເອົ້າ ລົດບ່າວຕຽງບໍ່ຢູ່ຫວາ? ວ່າເອົາແມ່ໄປຫາໝໍອີກບໍ່? ມາຊອກຫາຢູ່ຫຼັງບ້ານ ອ້າວ ບໍ່ມີ ບໍ່ມີໃຜ ບໍ່ມີໃຜ. ໃຜຢູ່ເຮືອນເນາະ? ໝາກໍບໍ່ເຫົ່າເອີຍ. ບໍ່ເຫັນ. ອ້າວ ມີຄົນຢູ່ບໍ່? ບໍ່ເຫັນໃຜ. ໃຜຢູ່ເຮືອນເດເນາະ? ຢູ່ໃສເດ? ບໍ່ເຫັນ ພໍ່ແມ່ພີ່ນ້ອງ. ຈະເອ ໂດຍ ໂດຍ ໂດຍ. ຄືວ່າສາວມ້ອຍຫວາ? ຢູ່ໃນ ມັນໜາວ ບໍ່? ອ້າວ ທຸກອັນ ທຸກອັນ. ບໍ່? ຕູ້ເດ້ ອັນທັກຫາບ່າວຕຽງວ່າ ແມ່ເພິ່ນມາຢູ່ເຮືອນວ່າ ແລ້ວກໍເລີຍມາ ເອີ ແມ່ ເຮືອນນອນຢູ່ໃນ ບໍ່? ໂດຍ ໂດຍ ໜາວກໍເລີຍບໍ່ໄດ້ອອກໄປນອນນອກເລີຍ ທັງໜາວທັງລົມອີກ ເອີ ມາຮອດແລ້ວເອື້ອຍ ໂດຍ ໂດຍ ໄປຕູ້ມັນໜາວ ໄປຕູ້ອອກນອກເລີຍ ນອນຢູ່ໃນເລີຍເນາະ ໂດຍ ຢ້ານມັນໜາວເນາະ ແມ່ນ ເອີ ນອນຢູ່ໃນພີ້ ອ້າວ ເພິ່ນນອນແລ້ວເນາະ ເຮັດໄດ້ດຽວນີ້ ໜາວ ເຮັດຫຍັງແຫງ ຮະ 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 ເອົາ ສະບາຍດີ ສະບາຍດີ ມາຜູ້ດຽວນີ້ແລ້ວ ແຊັດຫານ້ອງເມື່ອຄືນນີ້ວ່າ ແມ່ລາວມາເຮືອນແລ້ວ ວ່າຄັນຢູ່ໂຮງໝໍຄືຊິບໍ່ໄດ້ໄປແລ້ວ ມາແລ້ວວ່າ ເອີ ຢູ່ເຮືອນພີ້ແລ້ວ ເລີຍ ຢ່າວ່າມື້ອື່ນນີ້ແຫຼະຊິໄປຫາເພິ່ນວ່າ ໄປຢ້ຽມເບິ່ງ ນັ່ງລົງເປັນຫຍັງນີ້ ເປັນໄດ້ບໍ່ ມາບັດນີ້ມີແຕ່ໜາວ ປະຂາບໍ່ໄດ້ ບໍ່ ວ່າໄຂ້ ບໍ່ໄດ້ໄຂ້ ແຕ່ວ່າກິນຢາໄດ້ໄຂ້ ຈັກມື້ ຈັກມື້ຈະໄປນອນໂຮງໝໍ? ມື້ດຽວ ບໍ່ ໃສ່ເລືອດ ອັນ ເພາະວ່າເຫັນໃນໂທລະສັບ ແລ້ວບັດນີ້ເອົາໂທລະສັບໄປໃຫ້ເພິ່ນເຮັດໃຫ້ເລື່ອງຢູທູບຫັ້ນແຫຼະ ກໍມັນເຫິງແຫຼະເນາະ ມັນກະຖ່າຍໄປຖ່າຍມາແລ້ວກະເມື່ອຍ ຢ່າແລ້ວວ່າບໍ່ຖ່າຍ ຄັນເພິ່ນໃສ່ໃຫ້ແຕ່ເວັນກໍໄດ້ກັບຢູ່ ມັນເລີກ ມັນເບິດ ເພິ່ນໃສ່ປ່ອຍຊ້າເດ້ ດີ 10 ໂມງ ບໍ່ຈັກດີໄປອັດດ່ານ ເປັນຫຍັງອີກ ຊັ້ນຈະກັບໄປ ເລີຍນອນ ໂອ້ຍ ເບື່ອເລືອດໜ້ອຍ ມັນເມື່ອຍ ດື່ມເລືອດອີກ ໄປກວດເບິ່ງເລືອດ ລົງຊິໄດ້ ໂອ້ ເມື່ອຍ ລູກລາວກໍເຕີມເລືອດອີກໄປ ໄປ ວ່າເຫັນ ອັນບອກອິນເດຍວ່າລະ ແມ່ເຖົ້າຫັ້ນໄປໂຮງໝໍມົກອີກແລ້ວ ແລ້ວວ່າຄັນໄປມົກກໍຊິບໍ່ໄດ້ໄປນຳແລ້ວວ່າ ຄັນຢູ່ແຖວນີ້ໃຄແນ່ວ່າ ອັນນີ້ແລ້ວ ແລ້ວວ່າຢູ່ມົກພຸ້ນ ແມ່ນຫຍັງນີ້ ຮະ ໄປບໍ່ ເມືອນຳອິນເດຍບໍ່? ເອີ ເມືອນຳປ້າເນາະ ເອີຍ ເຈັບເລີຍ ເອົານ້ຳໄປ ເອົານ້ຳໃຫ້ປ້າກິນໄປ ໃສ່ນ້ຳເດ້ ໃສ່ນ້ຳເດ້ ເອີ ເຈັບໄປຊະ ເດັກນີ້ ເຈັບ ເປັນບ້າບໍ່ນ້ອຍ ມາລະໃຄແນ່ເນາະ ບາດນີ້ ມານະ ຢູ່ບໍ່ຊິໄດ້ ໄຂ້ກໍຈະໄດ້ ຜູ້ບໍ່ມາບໍ່ມາ ໄຂ້ກໍຍັງອອດໆແອດໆຢູ່ ໄປຫາແພດມີແຕ່ຕຳນ້ຳໃຫ້ພອກ ເອີ ແມ່ບໍ່ຢາກພອກ ໂອ້ຍ ເວົ້າເລື່ອງພອກນີ້ກະເນາະ ເນາະ ເຕີມເລືອດກໍບໍ່ເຫິງນະແມ່ນະ ວ່າພອກກໍຄືກັນນັ້ນແຫຼະ ວ່າທຽບໄປພອກກໍເລີຍ ມັນບໍ່ແມ່ນວ່າເຮົາຊິພອກເທື່ອດຽວແລ້ວມັນຊິເຊົາ ເອີ ເຕີມເທື່ອດຽວແລ້ວ ເອີ ເຮັດ ພອກບາດ ເຂົາຊິໃຫ້ໄປພອກ ສ່ຳວ່າທຸກໆເດືອນບາດນີ້ເຈົ້າ ໃສ່ນຳທຸກເດືອນ ອາທິດໜຶ່ງສອງເທື່ອສາມເທື່ອເພິ່ນວ່າ ຄົນໃນບ້ານນັ້ນກະອັນເດັກນ້ອຍຜູ້ເຮົາເວົ້ານັ້ນກໍໄປພອກເທື່ອໜຶ່ງແລ້ວນະ ໄປພອກແລ້ວມີໄປເທື່ອສອງແລ້ວມັນເອົາບໍ່ໄດ້ເດ້ບັດນີ້ ເປັນໂລກໄຕບໍ່? ແມ່ນ ໂລກໄຕ ຄັນແບບເຮົາພອກແລ້ວມັນບໍ່ຢາກອັນນັ້ນນະ ໂຕນີ້ ນັ້ນແຫຼະ ແຕ່ວ່າ ມີແຕ່ຫາກິນຫືດກິນຢາໄປຊີ້ແຫຼະ ມັນຈັ່ງອັນນັ້ນແນ່ ໄປກັນ ໄປກັນ ໂອ້ຍ ເອົາໄປເລີຍ ໄດ້ ໄດ້ ເຈົ້າກໍເປັນອັນນີ້ ໂອ້ ໝໍຢ່າງເນາະ ແມ່ປ້າຍັງໄງ ເອົາເປັນບໍ່ ເອົາເປັນບໍ່ ເອີຍ ໄປເລີຍ ໄປເລີຍ ທູກ່ອນເນາະ ທູຈ້າແມ່ ທູຈ້າແມ່ ທູກ່ອນ ທູງາມ ທູ ຂອບໃຈປ້າເດີ ເອີຍ ຫອມແກ້ມແດ່ນະເຮີ້ຍ ຫອມແກ້ມແດ່ນະເຮີ້ຍ ແກ້ມແດ່ນະເຮີ້ຍ ຂອງຝາກເອື້ອຍດຽວກ່ອນ ບາດນີ້ເຮົາກໍ ໂອ້ຍ ເອົາຫັ້ນເອົານີ້ເດ້ ຫຍັງລູກ ໄດ້ ນີ້ເປັນນຳຊ່າງເປັນໄດ້ ໃຫ້ເຂົາຢູ່ນີ້ແຫຼະນະເຮີ້ຍ ໃຫ້ຫຍັງ ເອົານີ້ເອື້ອຍເດີ ເຮີ້ຍ ຜູກແຂນໃຫ້ເຖົ້າແມ່ ໃຫ້ເຊົາຊະ. ໂອ້ຍ ຫາກໍດີ ຫາກໍດີ ດີກວ່າເກົ່າ ດີກວ່າເກົ່າ ເກົ່າມາ ແມ່ກໍໃຫ້ດີມີແຮງ ໃຫ້ຊ່ວງໃຫ້ເຊົາໄດ້ບັດນີ້ນະ. ເຮົາກໍບໍ່ໄດ້ປະບໍ່ໄດ້ຖິ້ມ ມາຢ້ຽມມາຄອຍຄືເກົ່າແຫຼະ ເຮັດຈັ່ງໃດຊະ ໃຫ້ຢູ່ນຳແຕ່ເຮົາໄປເຮິງໆ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນີ້ແຫຼະ. ພະຍາດໂລຄາໃຫ້ໄປນຳປີເກົ່າຕ້ອນຮັບປີໃໝ່ ໃຫ້ມີແຕ່ສິ່ງໃໝ່ໆ ໃຫ້ສຸຂະພາບເຂັ້ມແຂງເດ້ເຈົ້າ. ບັດນີ້ຕໍ່ໄປກໍໃຫ້ອາຍຸໝັ້ນຍືນຢູ່ນຳແຕ່ເຮົາໄປນານໆເດີ. ຊ່ວງໃຫ້ເຊົາຊະ ຊີ້ແຫຼະ ເຮົາກໍໄດ້ໄປໂຮງໝໍກໍບໍ່ໄດ້ໄປນຳ ພໍ່ແມ່ພີ່ນ້ອງ ຊີ້ແຫຼະ ຄັນຂຶ້ນຢູ່ບ້ານກໍເທົ່າໃດມາຢ້ຽມມາຄອຍແຫຼະ ລູກກໍໄປຊີ້ແຫຼະ ເຮົາກໍໄດ້ ປົກກະຕິແລ້ວມັນໄກມັນຍາກເນາະ ແຕ່ເອື້ອຍນ້ອງຢູ່ນຳບ້ານກໍເຂົາຍັງບໍ່ຮູ້ຈັກ ໄປລະມື້ນະ ມື້ນັ້ນກໍປ້າແລ່ນມາໃສ່ ອ້າວ ເປັນຫຍັງອີກວະ ກໍບໍ່ໄດ້ເປັນຫຍັງຢູ່ໄປຊີ້ແຫຼະ ວ່າໄປເຕີມເລືອດ. ເຫັນໃນໂທລະສັບ ເອົ້າ ນາງວ່າແມ່ເຖົ້າໄປໂຮງໝໍອີກແລ້ວໄດ໋ວ່າ ບໍ່ໄດ້ເຊັດຄາກະບາວຊ້ຳ. ໂອ້ຍ ໃຫ້ເຊົາຊະບາດນີ້ນະ ກິນຫືດກິນຢາແລ້ວມັນຖືກໄດ໋. ມີແຕ່ພະຍາດພະເຍົາ ພໍ່ແມ່ພີ່ນ້ອງເອີຍ ຫຼາຍຢ່າງ ຈັກຊິເຮັດໃດ. ມັນພະຍາດພະເຍົາ ບໍ່ຈັກດີບໍ່ຈັກເຊົາ ໂຕໜຶ່ງເຊົາກໍໂຕໜຶ່ງ ໂຕໜຶ່ງເຊົາກໍໂຕໜຶ່ງ. ນີ້ບັດເຂົ້າກິນກໍບໍ່ຢາກແຊບ ບໍ່ແຊບບໍ່ຢາກ. ມັນມີແພດເວົ້າວ່າແນວມັນດີແບບບໍ່ດີ ແລ້ວກໍແບບນັ້ນໄປເລື້ອຍໆ ກໍມາຄິດແສບສະໝອງຕົວເອງນະວ່າ. ບໍ່ຄິດຫຼາຍລະແມ່ເຈົ້າກໍ ມັນຄິດເອງໄດ໋ລູກ ມັນຄິດເອງມັນ ປ່ອຍວາງໄປ ມີແຕ່ເຮົາ ຜູ້ລູກຜູ້ຫຼານເຂົາເຈົ້າຄິດແຮງເຕັກແຫຼະ ຄວາມດັນແຮງຂຶ້ນ. ແມ່ນ ຄັນເຈົ້າຄິດແຮງຂຶ້ນ ເພິ່ນເວົ້າແນວສອງກໍຄິດໄດ້ວ່າ ມີແຕ່ເຮົາບໍ່ຄິດຫຼາຍຢ່າງ ຄິດແລ້ວທໍ້ຊີວິດຕົວເອງແລ້ວມັນບໍ່ດີເຈົ້າ ຄິດແຕ່ວ່າ ເອົາ ມື້ໜຶ່ງເຮົາຕ້ອງເຊົາຊີ້ແຫຼະ. ຄັນເຈົ້າຄິດຫຼາຍມັນກໍແຮງຂຶ້ນ ແຮງຂຶ້ນແລ້ວບາດນີ້ ມັນກໍແຮງບໍ່ເຊົາຈັກເທື່ອ. ໂອ້ຍ ຈັກເອົາໄປສ້າງເດ້ ອັນນີ້ເດ້ ມາໂຍມາໂຍອີກຊື່ ອັນນີ້ພະ ໂອ້ຍ ໂລ ທີ່ວ່ານັ້ນແຫຼະ ເອົາໄປລັກເອົາ ເຈົ້າຄິດແລ້ວຄວາມດັນເຈົ້າມັນຂຶ້ນ. ເມືອນຳປ້າເດີນີ້ເດີ ວ່າຕອນເຊົ້ານັ້ນໄປນອນນຳໝູ່ເວົ້າຢູ່ເນາະ ຕາເພິ່ນແນບໂທກນັ້ນ ພຸ້ນເນາະ ນີ້ ລາວນີ້ ນີ້ ນີ້ ລູກນ້ອງທີ່ໄດ້ສະບາຍໄດ້ລາວ ແລ້ວຄັນໝູ່ເວົ້າຢ່າງນັ້ນນີ້ກໍຄິດໄປແລ້ວ ເຈົ້າຄິດນັ້ນແຫຼະມັນຈັ່ງເປັນ. ໂອ້ ຄິດໄດ້ ມັນ ຄວາມຄິດມັນນະໄປເອງມັນ. ລູກຕະກີ້ກໍຄິດຄືກັນ ແມ່ນບໍ່ ລູກຕະກີ້ ຄິດ ຄິດ ຄິດແບບນອນບໍ່ຫຼັບ ແລ້ວເຮົາເປັນນະ ມັນຕ້ອງຄິດ ນັ້ນແຫຼະ. ປ້າ ຜູກໄປຊີ້ແຫຼະ ພໍ່ແມ່ພີ່ນ້ອງເບິ່ງເລີຍ ມາຫາບໍ່ໄດ້ຫຍັງເລີຍ ບັດເອື້ອຍມາບໍ່ໄດ້ມີແນວມາຝາກເລີຍນີ້ ເບິ່ງເລີຍ. ຝາກເອື້ອຍອິນເດຍ ໂອ້ ຝາກຫຼານເພິ່ນເບິ່ງເລີຍ ເຕັມຖົງ ແບບຊີ້ແຫຼະ ປັດປ້າມາຫາເພິ່ນ ບໍ່ໄດ້ມີຫຍັງມາໃຫ້ ໂອ້ຍເນາະ ແມ່ນຊາດເດ້. ເພິ່ນຝາກໃຫ້ຫຼານສາວເພິ່ນ ສາວໃບ ຂອງຂວັນປີໃໝ່ໃຫ້ບອກເອື້ອຍອິນເດຍເດີ. ຂອງຂວັນປີໃໝ່ວ່ານະ ສາວເພິ່ນໃຫ້ ມີແນວໃຫ້ມາຫາກໍໄດ້ ປ້າແຮງກະແຕກແລ້ວ ແຮງບໍ່ໄດ້ມີແນວໃຫ້ເລີຍນີ້ ແລ້ວ ນີ້ແຫຼະ ຢ້ຽມມາຢາມກໍດີໃຈເນາະເຈ້. ແພງ ມາ ແພງປ້າໄວ້ ແພງ ແພງປ້າໄວ້ ມາໄວ້ລູກໄວ້ ໄວ້ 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 ແລ້ວກໍບໍ່ໄດ້ເປັນແບບນີ້ກິນ ຊັ້ນເຮົາເມືອແລ້ວເດີແມ່ເດີ ຢູ່ດີມີແຮງແມ່ເອີຍ ເຈົ້າກໍໄດ້ ໃຫ້ເຊົາຊະບາດນີ້ຫາ ຊ່ວງໃຫ້ເຊົາຊະ ໄປເມືອນຳປ້າປະ ນີ້ກໍໄດ້ ຂອບໃຈເດີ ສະບາຍເດີ ໂອ້ ໂດຍ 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 ໂດຍ. ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຢ້ຽມຢາມຖາມຂ່າວທາງແມ່ເພິ່ນ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ ກັບເລື່ອງພະຍາດຂອງເພິ່ນແຫຼະ ພໍ່ແມ່ພີ່ນ້ອງ ຈັກຊິວ່າແນວໃດເນາະ ນ້ອງກໍບໍ່ຢູ່ແລ້ວ ບໍ່ຕຽງກັບສາວໃບເພິ່ນແຫຼະ ເບິ່ງຈັກມີບໍ່ຈັກຂະໜົມເອົາຝາກໃຫ້ຫຼານເພິ່ນ ຂອງຂວັນປີໃໝ່ເພິ່ນວ່າ ໂອ້ຍ ນີ້ແຫຼະສາວນາງ ຄັນມາພີ້ແລ້ວກໍໄດ້ ເອົາອັນນັ້ນອັນນີ້ໃຫ້ເອື້ອຍ ທາງສາວໃບກໍໄດ້ ຫາກເອື້ອຍບໍ່ໄດ້ຫາຫຍັງມາຝາກນ້ອງ ແບບມາກະທັນຫັນ ມັນກະຫາຍາກຊ່ວງນີ້ກໍໄດ້ ພໍ່ແມ່ພີ່ນ້ອງ ສາວນາງກໍບໍ່ໄດ້ນ້ຳມົດແດງ ມັນຍັງບໍ່ຕຶງ ກໍຖ້າເບິ່ງພຸ້ນແຫຼະ ຊ່ວງມົດແດງຕຶງພຸ້ນແຫຼະ ສາວນາງກໍຊິໄດ້ຫາແຍ່ມົດດອກມົດແດງ ພໍໄດ້ມາໃຫ້ນ້ອງເພິ່ນກິນ. ມາໃຫ້ເຂົາສະບາຍກິນ ພໍ່ແມ່ພີ່ນ້ອງ ໄປຊີ້ແຫຼະ ມາຫານ້ອງຫານຸ່ງກັບສາວນາງກໍໄດ້ ເຄື່ອງຝາກເຕັມມື ແຕ່ວ່າບັດສາວນາງມາຫານ້ອງຫານຸ່ງກໍບໍ່ມີຫຍັງມາຝາກມາຕ້ອນເລີຍ ພໍ່ແມ່ພີ່ນ້ອງ ມັນກໍ ຈັກຊິເຮັດໃດເນາະ ຍາມນີ້ມັນກໍຍັງອຶດແດ່ ເຄື່ອງອັນປາກໍໄດ້ ເພາະວ່າສາວນາງກໍໄປຫາມັນກໍບໍ່ຄ່ອຍໄດ້ ແບບໜໍ່ໝອກໜໍ່ໄມ້ມັນກໍບໍ່ມີ ພໍ່ແມ່ພີ່ນ້ອງ ໜໍ່ໄມ້ກໍມັນອຶດ ດຽວນີ້ອັນຍາມແລ້ງເນາະ ສາວນາງກໍຊິໄດ້ເມືອແລ້ວ ພໍ່ແມ່ພີ່ນ້ອງ ມາຢ້ຽມຢາມຖາມຂ່າວທາງແມ່ເພິ່ນວ່າເປັນຈັ່ງໃດມາຈັ່ງໃດ ລາວກໍຢູ່ຊ່ຳນີ້ແຫຼະ ກະວ່າດີຂຶ້ນແດ່ແລ້ວ ພໍ່ແມ່ພີ່ນ້ອງ ກະພະຍາດມັນຫຼາຍເນາະ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມຄລິບໜ້າ ວ່າສາວນາງໄປທາງໃດມາທາງໃດ ກະຊິຖ່າຍໃຫ້ພີ່ນ້ອງເບິ່ງຄືເກົ່າ. ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ເພາະວ່າມັນລົມແຮງໂພດ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ເນາະ ກະຝາກທາງແມ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ດ້ວຍກັບບໍ່ຄວາມໂຄສະນາເນາະ. ສຳລັບຄລິບນີ້ລາໄປແລ້ວ ກະສະບາຍດີ.